ຕອນ ຮຽນຮູ້ກັບການອ່ານ. ສະບາຍດີຫຼານໆ, ມື້ນີ້ພວກເຮົາຈະມາຝຶກການອ່ານນຳກັນ. ໃຫ້ພວກຫຼານຍ້າຍຈາກໂຕະຂອງຕົວເອງເພື່ອເລືອກຄູ່ໃໝ່ທີ່ຈະອ່ານປຶ້ມນຳກັນເດີ້. ແລະມື້ນີ້ ສາວຄູມີປຶ້ມອ່ານພິເສດມາໃຫ້ພວກຫຼານໄດ້ຝຶກການອ່ານ. ແຕ່ລະຄູ່ຈະໄດ້ປຶ້ມທີ່ແຕກຕ່າງກັນ. ລາ ແລະ ເມສາ ໄປປ່າ. ໃນປ່າມີໄກ່. ຮູ້ແລ້ວ. ງູໄລ່ໄກ່. ເມສາໄລ່ງູ. ອາ ເອ ເອ. ງູໄລ່ໄກ່. ເມສາໄລ່ງູ. ເກັ່ງຫຼາຍ, ສືບຕໍ່ເດີ້. ໄຂ່ໃຜ? ເປັດໄຂ່. ຕ້ອງອ່ານແນວນີ້. ເປັດໄຂ່ປະໄວ້. ໄກ່ມາພໍ້ໄຂ່. ລອງອ່ານຊ້າໆເບິ່ງດູຄຳ. ໄກ່ ໄກ່ເຝົ້າໄຂ່ໄວ້. ເປັດມາເຫັນໄກ່. ເກັ່ງຫຼາຍຄຳ, ສືບຕໍ່ເດີ້. ພໍລີໄຂປະຕູຄອກ. ແບ້ນ້ອຍແລ່ນໄປໜອງນ້ຳ. ພໍລີໄຂປະຕູຄອກ. ແບ້ນ້ອຍແລ່ນໄປໜອງນ້ຳ. ດີຫຼາຍ. ບັດນີ້ລອງອ່ານໃໝ່ ແລະ ອ່ານໃຫ້ໄວຂຶ້ນເບິ່ງດູ. ພໍລີໄຂປະຕູຄອກ. ແບ້ນ້ອຍແລ່ນໄປໜອງນ້ຳ. ແບ້ນ້ອຍລາວໄປໃສ? ແບ້ນ້ອຍແລ່ນໄປໜອງນ້ຳ. ເກັ່ງຫຼາຍດີ. ເກັ່ງຫຼາຍທຸກຄົນ. ຈົບກິດຈະກຳການອ່ານ. ຕໍ່ໄປ, ສາວຄູຈະພາໄປຫຼິ້ນກິດຈະກຳການຟັງເດີ້. ໄຂ່ໄວ້. ເປັດມາເຫັນໄກ່. ນັກຮຽນທຸກຄົນ, ແຖວຈັດ. ລຽບ. ຊ້າຍຫັນ, ຂວາຫັນ. ຄຳ, ບັດນີ້ແມ່ນຜຽນຂອງເຈົ້າເດີ້. ຊ້າຍຫັນ, ຂວາຫັນ, ກັບຫຼັງຫັນ. ນັກຮຽນ ເບິ່ງປ້າເຢຍເດີ້. ຊ້າຍຫັນ. ຂວາຫັນ. ກັບຫຼັງຫັນ.